ຕຳຫຼວດຂອງໄທລວບຄົນລາວທີ່ເປັນເຄືອຂ່າຍຄ້າຢາເສບຕິດຂ້າມຊາດກາງຮ້ານສະດວກຊື້ຢູ່ທີ່ຊົນບູລີ ປະເທດໄທ, ເຊິ່ງວ່າເຫດການນີ້ກໍສາມາດຍຶດຂອງກາງໄດ້ເປັນຈຳນວນຫຼວງຫຼາຍ. ສະບາຍດີທ່ານຜູ້ຊົມ, ຍິນດີຕ້ອນຮັບເຂົ້າສູ່ລາຍການ Talk the News ແລະ ໃນມື້ນີ້ເອງ ຂ້າພະເຈົ້າກໍຂໍລາຍງານຂ່າວດ່ວນທີ່ວ່າກ່ຽວຂ້ອງກັບການຈັບກຸມຄະດີຢາເສບຕິດຂ້າມຊາດຄັ້ງໃຫຍ່ ທີ່ວ່າເກີດຂຶ້ນຢູ່ທີ່ປະເທດເພື່ອນບ້ານ, ນັ້ນກໍຄືປະເທດໄທ. ເຊິ່ງວ່າຈຸດສົນໃຈຂອງຂ່າວນີ້ເນາະ ຕໍ່ກັບເຫດການນີ້ ສາມາດຈັບໜຸ່ມລາວຄົນໜຶ່ງທີ່ວ່າຕົກເປັນຜູ້ຕ້ອງຫາໃນຄະດີນີ້. ຫຼັງຈາກທີ່ເຈົ້າໜ້າທີ່ຕຳຫຼວດຊຸດສືບສວນອຳເພີຊົນບູລີ ປະເທດໄທ ໄດ້ເປີດເຜີຍຜົນການປະຕິບັດງານຄັ້ງໃຫຍ່ ໂດຍການວາງແຜນລໍ້ຊື້ຢາເສບຕິດຈາກພໍ່ຄ້າຂາຍຢາ ຈົນສາມາດຈັບກຸມເຄືອຂ່າຍຄ້າຢາເສບຕິດຂ້າມຊາດໄທ-ລາວໄດ້ຄາທີ່. ເຊິ່ງວ່າເຫດການດັ່ງກ່າວນີ້ເນາະ ເກີດຂຶ້ນໃນຄືນຂອງວັນທີ 10 ຕຸລາ 2025 ພາຍໃຕ້ການອຳນວຍການຂອງພັນຕຳຫຼວດເອກ ນາລັດ ພົງ ອຸດົມສີ ຮັກສາການຜູ້ກຳກັບການ ສພ ອຳເພີຊົນບູລີ. ເຊິ່ງວ່າເຈົ້າໜ້າທີ່ກໍໄດ້ຮັບການລາຍງານຈາກສາຍລັບວ່າ ຈະມີການລັກລອບຂົນສົ່ງ ຫຼືວ່າຈຳໜ່າຍຢາເສບຕິດພາຍໃນພື້ນທີ່ດັ່ງກ່າວ, ໂດຍມີຊາຍຄົນໜຶ່ງທີ່ວ່າຊື່ທ້າວຈະເລີນ ຫຼື ທ້າວແສງ ສັນຊາດໄທ ເປັນຜູ້ເຄື່ອນໄຫວຫຼັກ. ເຊິ່ງວ່າໃນເວລາຕໍ່ມາເນາະ ເຈົ້າໜ້າທີ່ກໍໄດ້ນຳກຳລັງເຂົ້າຊຸມຢູ່ບໍລິເວນຮ້ານສະດວກຊື້ແຫ່ງໜຶ່ງ. ຫຼັງຈາກນັ້ນເນາະ ກໍໄດ້ນັດໃຫ້ພໍ່ຄ້າຂາຍຢາມາສົ່ງຢາຢູ່ທີ່ຈຸດນັດໝາຍ. ເຊິ່ງວ່າການປະຕິບັດການດັ່ງກ່າວເນາະ ສາມາດຈັບກຸມຜູ້ຕ້ອງຫາໄດ້ສອງຄົນ ຄື ທ້າວຈະເລີນ ແລະ ອີກໜຶ່ງຄົນ ທ້າວຫຳນ້ອຍ ທີ່ວ່າເປັນຄົນສັນຊາດລາວ ຂໍສະຫງວນນາມສະກຸນເອົາໄວ້. ເຊິ່ງວ່າຕໍ່ກັບເຫດການນີ້ເນາະ ທ້າວຫຳນ້ອຍນີ້ນະ ເປັນລູກນ້ອງຂອງຜູ້ຄ້າຢາ. ເຊິ່ງວ່າທ້າວຫຳນ້ອຍນີ້ກໍຖືກຈັບໃນຂະນະທີ່ກຳລັງສົ່ງມອບຢາເສບຕິດໃຫ້ກັນ. ຈາກການກວດຄົ້ນເບື້ອງຕົ້ນ ພົບເຫັນຢາເສບຕິດທີ່ຊຸກເຊື່ອງໃນຊ່ອງຖັງນ້ຳມັນລົດຈັກ, ເຊິ່ງວ່າຜູ້ຕ້ອງຫາທັງສອງຄົນກໍໄດ້ຮັບສາລະພາບວ່າ ມີສ່ວນກ່ຽວຂ້ອງກັບການຄ້າຢາເສບຕິດໃນພື້ນທີ່ນີ້ແທ້. ຫຼັງຈາກນັ້ນ ເຈົ້າໜ້າທີ່ກໍໄດ້ທຳການຂະຫຍາຍຜົນ ແລະ ເຂົ້າກວດຄົ້ນບ່ອນພັກເຊົາເພີ່ມເຕີມ, ເຊິ່ງພົບຂອງກາງອີກຈຳນວນມະຫາສານ ປະກອບມີ ຢາບ້າຈຳນວນທັງໝົດ 2,455 ເມັດ, ຢາໄອສ໌ນ້ຳໜັກລວມ 1,576.93 ກິໂລກຣາມ ຫຼື ປະມານ 1.5 ກິໂລກຣາມ ແລະ ນອກຈາກນັ້ນກໍຍັງມີເຄຕາມິນນ້ຳໜັກ 5.10 ກິໂລກຣາມ. ເຊິ່ງວ່າຜູ້ຕ້ອງຫາທັງສອງຄົນເນາະ ກໍໄດ້ຖືກແຈ້ງຂໍ້ກ່າວຫາຮ່ວມກັນຈຳໜ່າຍຢາເສບຕິດປະເພດຮ້າຍແຮງ ແລະ ມີໄວ້ໃນຄອບຄອງຈຳໜ່າຍໂດຍບໍ່ໄດ້ຮັບອະນຸຍາດ. ນອກຈາກນັ້ນເນາະ ຜູ້ຕ້ອງຫາທີ່ວ່າເປັນຄົນສັນຊາດລາວນັ້ນ ຍັງຖືກແຈ້ງຂໍ້ກ່າວຫາກ່ຽວຂ້ອງກັບການຫຼົບຫຼີກເຂົ້າເມືອງ ແລະ ເສບຢາເສບຕິດເຂົ້າສູ່ຮ່າງກາຍຕື່ມອີກ. ເຊິ່ງວ່າໃນປັດຈຸບັນນີ້ ເຈົ້າໜ້າທີ່ກໍໄດ້ສົ່ງຕົວຜູ້ຕ້ອງຫາທັງສອງໃຫ້ກັບພະນັກງານສອບສວນ ເພື່ອດຳເນີນຄະດີຕາມກົດໝາຍຂອງໄທ ແລະ ກຳລັງເລັ່ງຂະຫຍາຍຜົນເພື່ອຕິດຕາມຈັບກຸມເຄືອຂ່າຍ ຂໍອະໄພ ເຄືອຂ່າຍທີ່ເຫຼືອອີກຕໍ່ໄປ. ເຊິ່ງຕໍ່ກັບເຫດການນີ້ ຖືວ່າເປັນການຢືນຢັນເຖິງການຮ່ວມມືຂອງກຸ່ມຄົນຂ້າມຊາດໃນການກະທຳຜິດ ແລະ ເປັນການເຕືອນໃຫ້ພີ່ນ້ອງຊາວລາວທີ່ເດີນທາງໄປຕ່າງປະເທດ ໂດຍສະເພາະກໍແມ່ນປະເທດໄທ ໃຫ້ມີຄວາມລະມັດລະວັງ ແລະ ບໍ່ເຂົ້າໄປກ່ຽວພັນກັບຢາເສບຕິດຢ່າງເດັດຂາດ, ເພາະວ່າກົດໝາຍວ່າດ້ວຍຢາເສບຕິດຂອງປະເທດໄທນັ້ນ ມີບົດລົງໂທດທີ່ຮຸນແຮງຫຼາຍ. ແນວໃດກໍຕາມ ກໍຂໍຊົມເຊີຍເຈົ້າໜ້າທີ່ຕຳຫຼວດຂອງໄທ ທີ່ວ່າມີຄວາມເຂັ້ມງວດໃນການປາບປາມ ແລະ ກໍໃນການວາງແຜນຈັບກຸມເຄືອຂ່າຍຢາເສບຕິດຂ້າມຊາດໄດ້ຢ່າງຮອບຄອບເນາະ, ດ້ວຍການລໍ້ຊື້ຢາເສບຕິດນຳພໍ່ຄ້າຂາຍຢາຕ່າງໆ ແລະ ກໍນຳກຳລັງເຂົ້າໄປຈັບກຸມໄດ້ໃນທີ່ສຸດ. ແລະ ວັນນີ້ຂ້າພະເຈົ້າຈະພາທ່ານຜູ້ຊົມໄປເບິ່ງອີກໜຶ່ງຂ່າວເນາະ, ເຊິ່ງວ່າຫຼາຍຄົນກໍໜ້າຈະໃຫ້ຄວາມສົນໃຈກັບຂ່າວນີ້, ເພາະວ່າຂ່າວນີ້ຂ້າພະເຈົ້າກໍໄດ້ນຳສະເໜີໄປແລ້ວໃນຊ່ວງທີ່ຜ່ານມາ, ໃນຊ່ວງທີ່ມີພາຍຸບົວລອຍພັດພາເຂົ້າມາໃນປະເທດລາວ, ເຮັດໃຫ້ຫຼາຍໆເມືອງ, ຫຼາຍໆແຂວງ, ຫຼາຍໆບ້ານກໍໄດ້ຮັບຜົນກະທົບ. ແລະ ໃນຂ່າວໜຶ່ງເນາະ, ໃນຫົວຂໍ້ໜຶ່ງທີ່ວ່າໜ້າສົນໃຈ ທີ່ວ່າເຂື່ອນນ້ຳງຽບ 2 ທີ່ວ່າໄດ້ມີມວນນ້ຳມະຫາສານທະລຸອອກມາຈາກເຂື່ອນ ແລະ ກໍເຮັດໃຫ້ປະຊາຊົນຢູ່ລຸ່ມເຂື່ອນໄດ້ຮັບຜົນກະທົບ. ແລະ ຕໍ່ກັບເຫດການນີ້ກໍບໍ່ມີເພຈໃດນຳສະເໜີໄປ ແລະ ໃນລ່າສຸດນີ້ກໍມີການຊີ້ແຈງອອກມາແລ້ວໂດຍເພຈໜັງສືພິມລາວພັດທະນາ ທີ່ວ່າເຂົາຈະໄດ້ລົງເອົາໄວ້. ເຊິ່ງວ່າຂ່າວນີ້ຫຼາຍຄົນກໍຕິດຕາມກັນຢູ່ເນາະ, ດຽວຂ້າພະເຈົ້າຈະພາທ່ານຜູ້ຊົມໄປເບິ່ງເນື້ອໃນຂ່າວໂຕນີ້ນຳກັນກ່ອນ. ເຊິ່ງວ່າເພຈກະຊວງອຸດສາຫະກຳ ແລະ ການຄ້າ ໄດ້ລາຍງານໃນວັນທີ 11 ຕຸລາ 2025 ນີ້ວ່າ ໃນປີ 2025 ເປັນປີທີ່ພາກພື້ນອາຊຽນໄດ້ຮັບຜົນກະທົບຢ່າງໜັກໜ່ວງຈາກພາຍຸເຂດຮ້ອນຫຼາຍຫົວ ເຊັ່ນ ພາຍຸວິພາ, ພາຍຸຄາຈິກິ, ພາຍຸລາກາຊາ, ພາຍຸບົວລອຍ ແລະ ພາຍຸໂມແມດ. ເຊິ່ງວ່າພາຍຸດັ່ງກ່າວນີ້ເນາະ ເກີດຂຶ້ນໃນລະຫວ່າງເດືອນກໍລະກົດຫາເດືອນຕຸລາ 2025 ແລະ ພາຍຸດັ່ງກ່າວກໍໄດ້ສ້າງຜົນກະທົບຕໍ່ພື້ນທີ່ຂອງບັນດາປະເທດຕ່າງໆ ເຊັ່ນ ສປ ຈີນ, ສສ ຫວຽດນາມ, ໄທ ແລະ ສປປ ລາວ. ສຳລັບ ສປປ ລາວ ກໍໄດ້ຮັບຜົນກະທົບຫຼາຍດ້ານ, ໂດຍສະເພາະແມ່ນການບໍລິຫານນ້ຳຂອງເຂື່ອນໄຟຟ້າ, ເຂື່ອນຊົນລະປະທານ, ພື້ນທີ່ກະສິກຳ, ຕາຂ່າຍໄຟຟ້າ ແລະ ພື້ນຖານໂຄງລ່າງຫຼາຍແຫ່ງ. ໜຶ່ງໃນບັນດາໂຄງການທີ່ໄດ້ຮັບຜົນກະທົບຫຼາຍທີ່ສຸດ ກໍຄືໂຄງການໄຟຟ້ານ້ຳງຽບ 2B ທີ່ຕັ້ງຢູ່ບ້ານພູກາເຟ ເມືອງຄູນ ແຂວງຊຽງຂວາງ. ເຊິ່ງວ່າໂຄງການນີ້ເປັນເຂື່ອນເບຕົງຂະໜາດນ້ອຍ, ມີຄວາມສູງ 9 ແມັດ ແລະ ມີປະຕູລະບາຍນ້ຳສີ່ປ່ອງ ແລະ ໃນຄືນວັນທີ 29 ກັນຍາ 2025 ມີພາຍຸບົວລອຍພັດເຂົ້າໃນເຂດນັ້ນ, ເຮັດໃຫ້ມີຝົນຕົກໜັກ ແລະ ນ້ຳໄຫຼເຂົ້າອ່າງເກັບນ້ຳຢ່າງໄວວາ. ເຊິ່ງວ່ານ້ຳໄຫຼເຂົ້າອ່າງເກັບນ້ຳນັ້ນມີປະລິມານສູງເຖິງ 1,359 ແມັດກ້ອນຕໍ່ວິນາທີ ຫຼື ເທົ່າກັບ 93% ຂອງຄວາມສາມາດລະບາຍນ້ຳຂອງປະຕູນ້ຳ. ເຊິ່ງວ່າທີມງານຄຸ້ມຄອງໂຄງການໄດ້ແຈ້ງເຕືອນໃຫ້ກັບພໍ່ແມ່ປະຊາຊົນຢູ່ລຸ່ມໂຄງການ ແລະ ເລີ່ມເປີດປະຕູລະບາຍນ້ຳ, ແຕ່ເນື່ອງຈາກຝົນຕົກໜັກຢ່າງຕໍ່ເນື່ອງ, ລະດັບເພີ່ມຂຶ້ນຫຼາຍ, ພາຍຸລົມແຮງກໍມີຜົນເຮັດໃຫ້ເສົາໄຟຟ້າລົ້ມ ແລະ ລະບົບໄຟຟ້າຂັດຂ້ອງ, ຈຶ່ງຕ້ອງໃຊ້ເຄື່ອງຈັກປັ່ນໄຟສຳຮອງໃນການເປີດປະຕູລະບາຍນ້ຳ, ແຕ່ມວນນ້ຳມະຫາສານທີ່ໄຫຼເຂົ້າມານັ້ນ ເຮັດໃຫ້ບໍ່ສາມາດຮັບມືຕໍ່ກັບເຫດການດັ່ງກ່າວ, ຈຶ່ງເຮັດໃຫ້ນ້ຳໄຫຼລົ້ນອອກທັງສອງບ່າຂ້າງຂອງເຂື່ອນ ແລະ ບ່າເບື້ອງຂວາເກີດການເຊາະເຈື່ອນ, ຈຶ່ງເກີດນ້ຳຖ້ວມກະທັນຫັນ. ແຕ່ຍ້ອນນ້ຳງຽບ 2B ມີປະລິມານອ່າງເກັບນ້ຳພຽງ 123,000 ແມັດກ້ອນ, ຈຶ່ງບໍ່ໄດ້ສ້າງຜົນກະທົບຫຼາຍ ເມື່ອທຽບໃສ່ກັບປະລິມານນ້ຳຝົນໄຫຼຜ່ານເຂື່ອນມື້ດຽວນັ້ນສູງເຖິງ 117 ລ້ານແມັດກ້ອນ ຫຼື ພຽງ 0.1%. ເຊິ່ງວ່າປັດຈຸບັນນີ້ ຜູ້ພັດທະນາໂຄງການ ແລະ ພາກສ່ວນທີ່ກ່ຽວຂ້ອງ ກຳລັງດຳເນີນການປະເມີນຄວາມເສຍຫາຍ ແລະ ວາງແຜນການຟື້ນຟູໂຄງການດັ່ງກ່າວໃຫ້ກັບຄືນສູ່ສະພາບປົກກະຕິໂດຍໄວ. ພ້ອມກັນນັ້ນ, ບັນດາພາກສ່ວນທີ່ກ່ຽວຂ້ອງກໍຈະນຳເອົາບົດຮຽນຈາກເຫດການໃນຄັ້ງນີ້ ໄປປັບປຸງມາດຕະການການຄຸ້ມຄອງເຂື່ອນໃຫ້ມີຄວາມປອດໄພຫຼາຍຂຶ້ນໃນອະນາຄົດ. ເຊິ່ງເນື້ອໃນຂ່າວເພິ່ນຍັງໄດ້ຂຽນຕື່ມເອົາໄວ້ແນວນີ້, ກໍຄືວ່າເຂື່ອນຈະມີສອງລັກສະນະ. ແບບທີໜຶ່ງ ກໍຄືວ່າເຂື່ອນທີ່ມີອ່າງເກັບນ້ຳຂະໜາດໃຫຍ່ ເຊັ່ນ ເຂື່ອນໄຟຟ້ານ້ຳງື່ມ 1 ທີ່ສາມາດເກັບນ້ຳໄດ້ສູງເຖິງ 70,030 ລ້ານແມັດກ້ອນ, ສາມາດຮອງຮັບນ້ຳຝົນໄດ້ເປັນຈຳນວນຫຼວງຫຼາຍ ເພື່ອຊະລໍບໍ່ໃຫ້ປະລິມານນ້ຳຈາກພາຍຸຝົນໄຫຼລົງຕໍ່ລຸ່ມເຂື່ອນ ເພື່ອບໍ່ສ້າງຜົນກະທົບນ້ຳຖ້ວມ. ແລະ ແບບທີສອງ ກໍຄືແບບຝາຍນ້ຳລົ້ນ ເຊັ່ນ ເຂື່ອນໄຟຟ້ານ້ຳງຽບ 2B ແມ່ນບໍ່ສາມາດເກັບນ້ຳໄດ້, ໝາຍເຖິງຖ້າຫາກວ່າຝົນມາກໍໃຫ້ເກີດມວນນ້ຳຫຼາຍເທົ່າໃດ ກໍຈະໄຫຼເຂົ້າເຂື່ອນໄປໃນປະລິມານເທົ່ານັ້ນ. ຕົວຢ່າງ, ນ້ຳໄຫຼເຂົ້າອ່າງ 1,000 ແມັດກ້ອນ ກໍໄຫຼອອກຈາກເຂື່ອນ 1,000 ແມັດກ້ອນ, ປຽບເໝືອນບໍ່ມີເຂື່ອນ ຫຼື ເວົ້າວ່າເຂື່ອນບໍ່ຊ່ວຍດັດສົມນ້ຳເຂົ້າ ແລະ ບໍ່ໄດ້ປ່ອຍນ້ຳເພີ່ມຈາກນ້ຳຝົນທີ່ຕົກລົງມາ. ດັ່ງນັ້ນຈຶ່ງຂໍຮຽກຮ້ອງໃຫ້ກັບພໍ່ແມ່ປະຊາຊົນທົ່ວປະເທດເຂົ້າໃຈຕໍ່ກັບສະພາບເຫດການດັ່ງກ່າວ ແລະ ເຊື່ອວ່າລັດຖະບານ ແລະ ທຸກພາກສ່ວນທີ່ກ່ຽວຂ້ອງ ດຳເນີນງານຢ່າງເຕັມທີ່ເພື່ອຟື້ນຟູ ແລະ ຫຼຸດຜ່ອນຜົນກະທົບຈາກພາຍຸ ແລະ ນ້ຳຖ້ວມໃນທຸກພື້ນທີ່. ແລະ ທີ່ຜ່ານໄປກໍຈະເປັນເນື້ອໃນຂ່າວນະທ່ານຜູ້ຊົມ ທີ່ວ່າຂ້າພະເຈົ້າໄດ້ເອົາມາຈາກເພຈໜັງສືພິມລາວພັດທະນາ ໂດຍເພຈກະຊວງອຸດສາຫະກຳ ແລະ ການຄ້າ ທີ່ວ່າເຂົາຈະໄດ້ລົງເອົາໄວ້ ຫຼືວ່າໄດ້ຊີ້ແຈງກ່ຽວກັບເຫດການນ້ຳງຽບ 2B ທີ່ວ່າມີນ້ຳໄປເຊາະເຈື່ອນບ່າເບື້ອງຂວາເນາະ ເຮັດໃຫ້ນ້ຳໄຫຼອອກຈາກເຂື່ອນໄປທາງນັ້ນ. ເຊິ່ງວ່າຕໍ່ກັບເຫດການນີ້ກໍບໍ່ໄດ້ສ້າງຜົນກະທົບຫຼາຍພໍປານໃດເນາະ ແຕ່ກໍໄດ້ຮັບຜົນກະທົບຢູ່. ແລະ ທັງໝົດກໍຄືເນາະ ສິ່ງທີ່ຂ້າພະເຈົ້າຢາກຈະນຳສະເໜີໃນມື້ນີ້. ສຳລັບທ່ານຜູ້ຊົມຄົນໃດເບິ່ງຄລິບຂອງເຮົາແລ້ວ ຍັງບໍ່ໄດ້ກົດຕິດຕາມຊ່ອງ, ຍັງບໍ່ໄດ້ກົດກະດິ່ງແຈ້ງເຕືອນ ກໍຢ່າລືມໄປກົດເພື່ອເປັນກຳລັງໃຈໃຫ້ຂ້າພະເຈົ້າໄດ້ຜະລິດຄລິບດີໆແບບນີ້ອອກມາເລື້ອຍໆ. ຫຼື ສຳລັບທ່ານຜູ້ຊົມຄົນໃດຢາກຕຳໜິຕິຕຽນ ກໍສາມາດຝາກໄວ້ໄດ້ພາຍໃຕ້ຄອມເມັນຂອງເຮົາ ແລະ ເຮົາຈະເຂົ້າໄປອ່ານ ແລະ ກໍຕອບແລກປ່ຽນປະສົບການນຳກັນ. ຢ່າລືມສະໜັບສະໜູນກັນໂດຍການກົດຕິດຕາມຊ່ອງ. ຂໍຂອບໃຈ.